ສຳລັບຄລິບທີສອງນີ້ເນາະ ແມ່ນເຮົາຈະມາເວົ້າກ່ຽວກັບເມນູນີ້ເລີຍ ຜັງງານ. ໃນພາກສ່ວນນີ້ເນາະ ແມ່ນເຮົາຈະມາເວົ້າກ່ຽວກັບການສ້າງລະຫັດຜູ້ຊົມໃຊ້ຄົນໃໝ່ຂຶ້ນມາເນາະ. ໃນການທີ່ຈະສ້າງລະຫັດຜູ້ຊົມໃຊ້ຄົນໃໝ່ຂຶ້ນມາໄດ້ນີ້ ເຮົາກະຕ້ອງມີເງິນວີພອຍເນາະ ຈຳນວນ 50,000 ຂຶ້ນໄປ ຈຶ່ງຈະສາມາດສ້າງໄດ້. ຕົວຢ່າງເຊັ່ນ ເຮົາຢາກສ້າງໃນຈຸດນີ້ເນາະ ຕົວນີ້ຈະເປັນໜ້າຕ່າງໃຫ້ເຮົາກອກຂໍ້ມູນຜູ້ຊົມໃຊ້ຄົນໃໝ່ຂຶ້ນມາ. ຂັ້ນຕອນແລກເນາະ ເຮົາກໍຄືມາເລືອກຕົວນີ້ເລີຍ ເລືອກປະເພດສະມາຊິກວ່າ ຜູ້ຊົມໃຊ້ຄົນໃໝ່ຂອງເຮົາຈະສະໝັກຕຳແໜ່ງ 50,000 ກີບບໍ ຫຼືວ່າຈະສະໝັກ 250,000 ເນາະ ໃຫ້ເຮົາເລືອກຕິກຕາມນີ້. ແລະ ພາກສ່ວນສຳຄັນຕໍ່ມາຄືນີ້ເລີຍ ໝາຍດາວສີແດງຕົວນີ້ ເຮົາຕ້ອງກອກຂໍ້ມູນໃຫ້ຄົບເນາະ. ສຳລັບບ່ອນໃດທີ່ມີໝາຍດາວສີແດງຕົວນີ້ແມ່ນສຳຄັນທີ່ສຸດເລີຍກໍວ່າໄດ້ເນາະ. ຖ້າວ່າເຮົາກອກບໍ່ຄົບຕາມນີ້ ລະຫັດຂອງເຮົາກໍຈະບໍ່ສົມບູນເນາະ. ຈະສັງເກດເຫັນເລີຍວ່າມີໝາຍດາວສີແດງຢູ່ຕາມຈຸດພວກນີ້ເລີຍ. ສະນັ້ນເຮົາຕ້ອງສັງເກດໃຫ້ດີເນາະ ຕາມຈຸດພວກນີ້ເລີຍເນາະ. ສ່ວນຂໍ້ມູນໃດທີ່ວ່າເຮົາຍັງບໍ່ມີເນາະ ເຮົາກໍສາມາດອັບເດດຕາມຫຼັງໄດ້ ສຳລັບພາກສ່ວນພວກນີ້ ພາກສ່ວນທີ່ບໍ່ມີໝາຍດາວສີແດງນັ້ນເອງເນາະ. ຫຼັງຈາກທີ່ເຮົາກອກຂໍ້ມູນລຽບຮ້ອຍເນາະ ຄົບເບິດແລ້ວ ເຮົາກໍມີແຕ່ມາກົດບັນທຶກ ກໍຖືວ່າການສະໝັກລະຫັດສະມາຊິກຄົນໃໝ່ນີ້ເນາະ ກໍຖືວ່າເປັນການສຳເລັດເລີຍເນາະ. ສຳລັບຄລິບນີ້ກໍຄືຊິຈົບພຽງເທົ່ານີ້ແລ້ວເນາະ ຄລິບເມນູຜັງງານ.